ໃນວັນທີ 12 ພຶດສະພາທີ່ຜ່ານມາ, ບໍລິສັດເທັກໂນໂລຊີອາຊີປາຊີຟິກຈຳກັດ ແລະ ລັດວິສາຫະກິດການບິນລາວ ໄດ້ລົງນາມບົດບັນທຶກຄວາມເຂົ້າໃຈເພື່ອປັບປຸງການບໍລິການຂົນສົ່ງສິນຄ້າທາງອາກາດ ແລະ ສົ່ງເສີມການພັດທະນາການຂົນສົ່ງໂລຈິສຕິກໃນພາກພື້ນ. ພິທີເຊັນບົດບັນທຶກຄວາມເຂົ້າໃຈຈັດຂຶ້ນທີ່ບາງກອກ ປະເທດໄທ, ຮ່ວມລົງນາມໂດຍທ່ານ ໂກວິດ ທັນຍາລັດຕະກຸນ ປະທານເຈົ້າໜ້າທີ່ຝ່າຍບໍລິຫານຂອງບໍລິສັດແທັບຄາໂກ້ ຫຼື ບໍລິສັດເທັກໂນໂລຊີອາຊີປາຊີຟິກຈຳກັດ ແລະ ທ່ານ ວຽງໄຊ ສິງຄຳ ຜູ້ອຳນວຍການລັດວິສາຫະກິດການບິນລາວ, ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ຄຳຫຼ້າ ພົມມະວັນ ຫົວໜ້າກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພົນອາກາດເອກ ສະເຫຼີມຍຸດ ບຸນສິລິຍະ ອະດີດຮອງຜູ້ບັນຊາການທະຫານສູງສຸດກອງທັບບົກໄທ ແລະ ທ່ານ ຄຳພັນ ອັນລະວັນ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ. ບົດບັນທຶກຄວາມເຂົ້າໃຈດັ່ງກ່າວ ມີຈຸດປະສົງເພື່ອສົ່ງເສີມຄວາມຮ່ວມມືດ້ານການຂົນສົ່ງສິນຄ້າທາງອາກາດ ແລະ ໂລຈິສຕິກລະຫວ່າງປະເທດ ເພື່ອປັບປຸງການຂົນສົ່ງຂ້າມຊາຍແດນລະຫວ່າງໄທ-ລາວ ແລະ ພາຍໃຕ້ການຕົກລົງໃນຄັ້ງນີ້, ລັດວິສາຫະກິດການບິນລາວ ແລະ ບໍລິສັດແທັບຄາໂກ້ ຈະດຳເນີນງານຮ່ວມກັນ ເພື່ອສົ່ງເສີມການຂົນສົ່ງຂ້າມຊາຍແດນດ້ວຍລົດບັນທຸກ ແລະ ທາງອາກາດ ເພື່ອສະໜັບສະໜູນນະໂຍບາຍຂອງລັດຖະບານລາວ ໃນການຫັນປະເທດ ຈາກການທີ່ບໍ່ມີທາງອອກສູ່ທະເລ ເປັນການເຊື່ອມໂຍງເຊື່ອມຕໍ່ພາຍໃນພາກພື້ນ. ບໍລິສັດເທັກໂນໂລຊີອາຊີປາຊີຟິກຈຳກັດ ຫຼື ແທັບຄາໂກ້ ແມ່ນດຳເນີນງານການສາງສິນຄ້າທາງອາກາດທີ່ສະໜາມບິນສາກົນດອນເມືອງ ແລະ ເປັນສ່ວນໜຶ່ງຂອງກຸ່ມບໍລິສັດທີ່ມີຄວາມຊ່ຽວຊານດ້ານການຂົນສົ່ງສິນຄ້າຂ້າມຊາຍແດນ, ການດຳເນີນການຂົນສົ່ງທາງອາກາດລະຫວ່າງປະເທດ, ໂລຈິສຕິກໄອທີ ແລະ ແພລດຟອມການຄ້າ. ການບິນລາວຈະສະໜັບສະໜູນບໍລິສັດເທັກໂນໂລຊີອາຊີປາຊີຟິກຈຳກັດ ໃນການດຳເນີນການສາງສິນຄ້າຢູ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອໃຫ້ເກີດຄວາມສຳເລັດຮ່ວມກັນ ແລະ ປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດຂອງລາວ. ຄາດວ່າຈະດຳເນີນການຕາມແຜນປະຕິບັດໃນອະນາຄົດອັນໃກ້ໆນີ້. ນອກຈາກນີ້, ແທັບຄາໂກ້ ກໍໄດ້ມີແຜນທີ່ຈະຂະຫຍາຍການຮ່ວມມືເພີ່ມຕື່ມ ເພື່ອເສີມສ້າງຄວາມເຂັ້ມແຂງຂອງເຄືອຂ່າຍໂລຈິສຕິກໃນພາກພື້ນ ແລະ ສ້າງຜົນປະໂຫຍດໃນໄລຍະຍາວຂອງທັງສອງຝ່າຍຕື່ມອີກ.